ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ຕອນນີ້ສາວຫົງກະກຳລັງຊິໄປບ່ອນທີ່ສາວຫົງຕັ້ງໜ້າຕັ້ງຕາເນາະພີ່ນ້ອງເນາະ, ຕັ້ງໜ້າຕັ້ງຕາ ຕັ້ງມົກຕັ້ງໃຈມາເນາະ. ກະຄືມື້ນີ້ສາວຫົງກະຊິມາບອກວ່າສາວຫົງຂ້າມມາຫຍັງເນາະ. ປູ່ສິລານະ ເພິ່ນຊິມາບວງສວງເນາະພີ່ນ້ອງ ຢູ່ມຸກດາຫານນີ້ ຢູ່ໃຕ້ສະພານເນາະ. ແລະ ກ່ອນໜ້ານັ້ນສາວຫົງກະເຄີຍມາມຸກແລ້ວເນາະ ແລະມາຖືວ່າຊິໄປກາລະສິນເນາະພີ່ນ້ອງ, ຊິໄປກາລະສິນ ຊິໄປກາບໄປໄຫວ້ເພິ່ນຫັ້ນແຫຼະ. ບາດນີ້ແຫຼະເອື້ອຍແຫຼະ ມື້ກ່ອນ ມື້ວານຫັ້ນນະ ເອື້ອຍລະໂທມາວ່າ ເຈົ້າຊິມາບໍ່ ວ່າປູ່ສິລາຊິມາມຸກດາຫານ ເພິ່ນຊິມາບວງສວງວ່າຊີ້ເນາະ. ປ້າເປັນຄົນບອກ ແມ່ຂອງເອື້ອຍຫັ້ນແຫຼະພີ່ນ້ອງ. ຈັກລາວໄປເຫັນຢູ່ໃສ ລາວໄປເຫັນຢູ່ເຟສບໍ ຫຼືຢູ່ໃສຈັກຢ່າງນີ້ແຫຼະ. ລາວກະເລີຍວ່າ ອ້າວ ມັນກະຖືໂອກາດເນາະ ສາວຫົງກະຢາກມາຢູ່ແລ້ວພີ່ນ້ອງ, ກະຖ້າແບບວ່າຢາກເຫັນເພິ່ນໂຕເປັນໆຫັ້ນແຫຼະ ແບບເປັນຕາເນາະ ຄັ້ງໜຶ່ງໃນຊີວິດວ່າຊັ້ນຊະ. ກະເລີຍແບບ ສາວຫົງກະຟ້າວມາເນາະ ເມື່ອວານນີ້ນະ ແບບບອກປຸບ ແລ້ວກະປິດຮ້ານ ເກັບເຄື່ອງເກັບຂອງ ແລ້ວກະມາເລີຍ ແບບກະທັນຫັນນັ້ນແຫຼະ. ທີ່ວ່າສາວຫົງນັ່ງລົດມານະ ກະຄືບໍ່ໄດ້ແບບຮູ້ລ່ວງໜ້າວ່າຊິໄດ້ມາວ່າຊັ້ນຊະເນາະ. ອ້າວ ມີລົດອັນນັ້ນນຳ ລົດຄົນລາວກະມາຫຼາຍໆ ຄົນລາວນະ. ສາວຫົງກະຊິໄປຣີວິວໃຫ້ເບິ່ງເນາະ ກະຊິໄປເອົາບຸນເອົາສິນນຳກັນເນາະພີ່ນ້ອງເນາະ. ອະນຸໂມທະນາສາທຸເນາະ ຈາກຄລິບນີ້ເດີ. ຕອນນີ້ກະຢູ່ບ່ອນເອື້ອຍພັກເນາະ. ຕອນນີ້ກະເປັນເວລາ 9 ໂມງ ເກືອບຊິ 10 ໂມງແລ້ວແຫຼະ. ເພິ່ນກະຍັງນອນຢູ່ ເພາະວ່າເພິ່ນເຂົ້າງານ 11 ໂມງບໍ. ອັນນີ້ສາວຫົງກະຖ້າລົດເນາະ. ສາວຫົງກະຖ້າລົດ ຮ້ອນແດດພີ່ນ້ອງເອີຍ. ຕະກີ້ແຕ່ວ່າ ລົດຄົນລາວມາຫຼາຍແຮງພີ່ນ້ອງ ແລ້ວກະຄົນລາວນະກະມາຫຼາຍ ຫຼາຍອີ່ຫຼີ. ແລ້ວກະມື້ວານນີ້ຕອນສາວຫົງມານະ ໃຜກະຂ້າມມາ ຄົນທີ່ຢູ່ປູ້ນ ທາງເຊໂນ ທາງອັນນະ ພວກກະຂ້າມມາເນາະ ແບບພໍຮູ້ຂ່າວແລ້ວກະ ເຂົາເຈົ້າກະມາຫັ້ນເດ. ສາວຫົງກະຢາກມາ ຢາກມາແບບວ່າ ຢ່າງໜ້ອຍເນາະ ເປັນສິລິມົງຄົນແກ່ຊີວິດພີ່ນ້ອງເອີຍ. ນີ້ແທັກຊີມາລະ ແລ້ວກະມາໃຫ້ ອັນນີ້ ມາໃຫ້ແບບວ່າ ຄັນບໍ່ໄດ້ມາມັນກະແບບຄາໃຈຢູ່ຫັ້ນແຫຼະ. ຊື້ຜ້າໄຕເນາະ ຍັງບໍ່ໄດ້ມາຄລິບນັ້ນກະຍັງບໍ່ໄດ້ເຮັດແນວໃດ. ครับผม ມື້ນີ້ກະແດດ ໜຶ່ງເມືອເດີ. ເອົາ ໝານ ໝານ ໝານເດ້ ຕັ້ງໃຈມາຊ້ຳ. ຮອດແລ້ວ ລົດກະ ເຂົາເຈົ້າຈອດເປັນລະບຽບເນາະ. ບໍ່ເປັນລະບຽບບໍ່ໄດ້ແລ້ວ ເຈົ້າໜ້າທີ່ເພິ່ນເດ້ ທາງໜ້າ ເຂົາເຈົ້າອັນເຂັ້ມງວດຄັກ ຄົນກະຫຼາຍ ລົດກະຕິດ ຂ້ອຍ ຄົນມາຫຼາຍແຮງ ບາລະມີເພິ່ນເນາະ. ເພິ່ນມາຮອດຈັກໂມງບຸ? ໃດ? ຫຼວງປູ່ ອັນ ໄດ້ຍິນເອື້ອຍເວົ້າວ່າບໍ່ແມ່ນມາແຕ່ອັນ ບໍ່ແມ່ນມາມື້ວານນີ້ບໍ ຫຼືວ່າແນວໃດ ຫຼືວ່າຕອນທ່ຽງ? ມາທ່ຽງ ເພາະວ່າເພິ່ນຊິເຮັດອັນ ເພິ່ນຊິເຮັດພິທີຕອນອັນ 9 ໂມງ 10 ໂມງບໍ່ແມ່ນບໍ? 10 ໂມງ 11 ໂມງບໍ ຫຼືຕອນທ່ຽງ? ກໍຊິປະມານນັ້ນລະ ເພິ່ນຊິມາ. ອໍ ເພິ່ນຊິມາຕອນພິທີໂລດນີ້ລະ. ແມ່ນບໍ່ຈັກ ຄົນຫຼາຍ ອັນມາກໍສຽງບໍ່ເຕັມໂລດແຫຼະ. ຊິກວ່ານີ້ລະ ບໍ່ ຂ້ອຍລະຄິດວ່າລາວມາຕັ້ງແຕ່ອັນ ແຕ່ມື້ວານນີ້. ບໍ່ຄັບ ລາວກໍຍາກກິດຄືກັນ. ອໍ ຮອດເວລາກໍມາປັບໂລດນະ. ອໍ ມາແລ້ວກໍກັບປັບໂລດ ລາວກໍໄປເຮັດກິດທຸລະລາວຕໍ່. ອໍ ກິດທຸລະລາວຫຼາຍ. ນີ້ລະ ຂ້ອຍສົ່ງລາວຢູ່ນີ້ ແລ້ວກໍຍ່າງເຂົ້າໄປໃນງານ ພໍ້ກັນຢູ່ດອກ. ອໍ ບໍ່ຫຼາຍດອກນີ້ລະ. ເທົ່າໃດລະ? ກໍບ່ອນຈອດລົດເນາະ ເຂົາເຈົ້າເຮັດບ່ອນຈອດລົດໃຫ້ພີ່ນ້ອງ. ອັນນີ້ຄືເຂົາເຈົ້າຟ້ອນເນາະ ບໍ່ແມ່ນຟ້ອນແລ້ວແຫຼະ ບໍ່ເຫັນຍ່າງອອກມາລຸນລັນລຸນລັນເນາະ. ກໍຊິມາໃຫ້ເບິ່ງເນາະພີ່ນ້ອງເນາະ. ໂຈ້ໂຈ້ ເຂົາເຈົ້າແຕ່ງໂຕງາມອີ່ຫຼີພີ່ນ້ອງ ແຕ່ງງາມງາມພຸ້ນ. ສະແດງວ່າເຂົາເຈົ້າຟ້ອນແລ້ວເນາະ. ດຽວສາວຫົງຊິພາເຂົ້າໄປເບິ່ງທາງໃນ. ດຽວກ່ອນເດີ. ລົດຮັບຈ້າງກໍຫຼາຍຫຼາຍ. ດຽວຊິຣີວິວໃຫ້ເບິ່ງເລື້ອຍໆຫັ້ນແຫຼະພີ່ນ້ອງເອີຍ. ເຂົາເຈົ້າຍ່າງອອກມາເນາະ ສາວຫົງຫາກໍຊິເຫັນນີ້ແຫຼະ ງາມໆ ພີ່ນ້ອງ. ເຈົ້າໃສ່ໄປຟ້ອນໄປເຕັ້ນ ອັນຄົນນະ 2,000 ກວ່າຄົນ ທີ່ວ່າອັນເຂົາເຈົ້າເຮັດອັນເປັນອັນນີ້ນະ 2,000 ຄົນກໍບໍ່ທຳມະດາເນາະພີ່ນ້ອງເນາະ. ແດດກໍເປັນຄຶ້ມໆແດ່ມື້ນີ້ນະ ບໍ່ໄດ້ແບບແດດລວດເລີຍ. ບາງຄົນກໍຊິໂງ່ອອກ ຢາກໃຫ້ທ່ານນາງລຳທຸກທ່ານนะครับ รอเทพวัฒนธรรมโสภณ หรือหลวงปู่ศิลา สิริจันโทครับ และกลุ่มนางรำที่เดินทางมาจากทาง ງາມມາເລີຍ แล้วก็นางรำจากเทศบาลเมืองมุกดาหารที่จะ ສາວຫົງແບບວ່າດີໃຈແຮງເນາະ ທີ່ແບບ ກໍແຈ້ງຄິວເຂົ້ารຳຖວາຍເປັນກຸ່ມ ໄດ້ເລີຍຄັບ ເຮົາຈະຍັງຄົງລຳກັນອີກໜຶ່ງຊຸດนะครับ ເພື່ອທີ່ຈະ ມີນາງລຳນຳ ນ້ອງນາງລຳນະ 2,000 ຄົນ. ຊຶ່ງທ່ານກຳລັງ ຄົນກໍເລີ່ມລົງໜ້ອຍໜຶ່ງເນາະ ຄົນກໍໄດ້ ແຫ່ງນີ້ນະຄັບ. ບໍ່ແມ່ນ ຄືໃຜຈະພັກໃຜ ຫຼັງຈາກເສັດນະຄັບ ການລຳແລ້ວ ຂໍຮຽນເຊີນທ່ານທີ່ບໍລິເວນຮ້ານຈຳໜ່າຍສິນຄ້າ ຫາປ້າກໍບໍ່ເຫັນ ບໍ່ຮູ້ວ່າຊິພໍ້ກັນບໍ່. ມາດາມນ້ອຍນະຄັບ ນາງລຳທຸກທ່ານຈະໄດ້ຮັບຂອງທີ່ລະລຶກນະຄັບ ຈາກທາງສະມາຄົມການຄ້າທ່ອງທ່ຽວຈັງຫວັດມຸກດາຫານທຸກທ່ານນະຄັບ. ເຮົາຈະມາຮ່ວມກັນລຳຖວາຍປູ່ພະຍານາກກັນອີກໜຶ່ງຮອບ ພ້ອມກັບນ້ອມກາບຫຼວງປູ່ສິລາ ສິລິຈັນໂທ ໄປພ້ອມໆກັນນະຄັບ. ໃນຊ່ວງນີ້ໂຮງທານຂອງເຮົານະຄັບ ກໍຍັງຄົງເປີດໃຫ້ບໍລິການນະຄັບ ໂດຍສະເພາະພີ່ໆນາງລຳທຸກທ່ານນະຄັບ ໄປເຕີມເຕັມຄວາມອີ່ມອະລ່ອຍນະຄັບ ໄປດື່ມນ້ຳເຢັນໆ ພັກອິລິຍາບົດກັນສັກຄູ່ໜຶ່ງ ແລ້ວກໍໃນລະຫວ່າງນີ້ນະຄັບ ທ່ານສາມາດຖ່າຍພາບກັບສະພານມິດຕະພາບໄທລາວແຫ່ງທີ 2 ນະຄັບ ໃນເຊົ້ານີ້ ເຊົ້ານີ້ຍັງໄມ່ເຫັນແສງແດດນະຄັບ ນັບເປັນບຸນຂອງຄະນະຈັດງານນະຄັບ ທີ່ໃນພາກເຊົ້ານີ້ອາກາດອຳນວຍຄັບ. ໃນອີກສັກຄູ່ໜຶ່ງນະຄັບ ເມື່ອທຸກຢ່າງພ້ອມນະຄັບ ຕາມກຳນົດການແລ້ວ ຈະໄດ້ປະຊາສຳພັນໃຫ້ນາງລຳທຸກທ່ານນະຄັບ ເຂົ້າໄປໃນພິທີຄັບ. ມີແຕ່ຜູ້ງາມ ໆ. ໃນລະຫວ່າງນີ້ນະຄັບ ບໍລິເວນດ້ານໜ້າໂຕະສັກກາລະກໍສາມາດເຂົ້າຖ່າຍພາບໄດ້ນະຄັບ. ສາວຫົງໂທຫາປ້າກ່ອນເນາະ ເພາະວ່າຈັກລາວໄປນັ່ງຢູ່ໃນໃສ. ຂໍອະນຸຍາດປະຊາສຳພັນອີກຄັ້ງໜຶ່ງນະຄັບ. ເຂົາເຈົ້າຂາຍເຫັດເຜາະນຳພີ່ນ້ອງ. ສຽງເນາະພີ່ນ້ອງ ຫວ່າງໜຶ່ງນີ້ສາວຫົງລົງຄລິບແລ້ວວ່າຕິດແດງ ກໍເລີຍໄດ້ກັບມາລົງຄລິບໃໝ່ອີກ ກໍເລີຍໄດ້ມາພາກສຽງເອົາເນາະ. ຕອນນີ້ກໍຊິມີສຽງເພງຫັ້ນແຫຼະ ແລ້ວກະລົງໄປແລ້ວ ຜິດໄປແລ້ວເນາະ ແລ້ວກໍເລີຍໄດ້ປິດສຽງເອົາໄວ້ພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆເດີ ບໍ່ມີສຽງມາກັບຄລິບເລີຍ. ຕອນນີ້ສາວຫົງກະກຳລັງຍ່າງເຂົ້າໄປຢູ່ທີ່ບ່ອນເພິ່ນບວງສວງເນາະ ເພິ່ນຟ້ອນເພິ່ນລຳເນາະພີ່ນ້ອງເນາະ. ເສຍດາຍບໍ່ມີສຽງ ຈັກຊິເຮັດແນວໃດແຫຼະ. ຂໍໂທດຂໍອະໄພຫຼາຍໆເດີພີ່ນ້ອງ ມີແຕ່ພາບເນາະ ສຽງບໍ່ມີ. ລົງຄລິບນະສອງເທື່ອແລ້ວ ແລະໄດ້ລົບ ລົງແລ້ວກໍລົບ ລົງແລ້ວກໍລົບ ເຂົ້າໄປເບິ່ງແລ້ວຄືຕິດແດງເບິດເລີຍເນາະ. ກໍຄືຕິດລິຂະສິດຫັ້ນແຫຼະພີ່ນ້ອງ ເຂົາເຈົ້າເປີດເພງຕອນລຳ ຕອນລຳຖວາຍ ຕອນອັນນີ້ນະ. ນີ້ຢູ່ໃນກໍຊິປະມານນີ້ແຫຼະເນາະ ຢູ່ໃຕ້ສະພານເນາະ ຢູ່ໃຕ້ສະພານກໍຊິມີຮູບປັ້ນເພິ່ນ. ກໍຄືຊຸດກ່ອນນະ ສາວຫົງກໍມາກາບມາໄຫວ້ເພິ່ນແລ້ວເນາະ ຕອນທີ່ເພິ່ນນັ້ນກຳລັງພົ່ນສີ ແບບວ່າໃຫ້ມັນເຂັ້ມກວ່ານີ້ ແບບຕົບແຕ່ງຫັ້ນແຫຼະເນາະ. ຕອນນັ້ນນັ້ນສີເພິ່ນກໍຊິຈືດໆກວ່ານີ້ ແລ້ວບັດນີ້ກໍຕອນທີ່ສາວຫົງມາກັບເອື້ອຍເນາະ ຕອນນັ້ນນະ ຊຸດກ່ອນໆນະພີ່ນ້ອງ. ແລ້ວມາຊຸດນີ້ກໍມາກາບມາໄຫວ້ຄືເກົ່າ ແຕ່ວ່າຄົນຫຼາຍກໍເລີຍບໍ່ໄດ້ອັນນັ້ນເນາະ. ອີກຢ່າງກໍບໍ່ມີແບບຜູ້ຖືກ້ອງຖືຫຍັງໃຫ້ສາວຫົງ ກໍເລີຍບໍ່ໄດ້ກາບໄດ້ໄຫວ້ ມັນຊຸນລະມຸນຫຼາຍຢ່າງ ກໍເລີຍບໍ່ເປັນຫຍັງເນາະພີ່ນ້ອງເນາະ. ຢ່າງໜ້ອຍເຮົາກໍມາແບບ ໄດ້ມາແລ້ວຫັ້ນນະ ຖືວ່າໄດ້ມາແລ້ວກໍຄືວ່າຄັກແລ້ວແຫຼະເນາະພີ່ນ້ອງ. ນີ້ທາງໜ້ານີ້ກໍຊິເປັນບ່ອນທີ່ເຂົາເຈົ້າລຳບວງສວງເນາະພີ່ນ້ອງເນາະ. ຊິມີຮູບເຂົາເຈົ້າເອົາມາຖວາຍຕັ້ງແຕ່ຈັກຈັງຫວັດໃດແດ່ ເພາະວ່າຫຼາຍຈັງຫວັດເນາະ. ເປັນຮູບປັ້ນເຂົາເຈົ້າເຮັດງາມໆ ພີ່ນ້ອງ ງາມອີ່ຫຼີອີ່ຫຼໍ ຄືແບບຂອງແທ້ເລີຍນະ. ຕ້ອງແບບວ່າມີສີມືດີເດ້ ຈັ່ງເຮັດໄດ້ເນາະ. ນີ້ ອັນນີ້ກໍເປັນພະຍານາກ ຮູບປັ້ນພະຍານາກເນາະພີ່ນ້ອງ. ອັນນີ້ກໍເປັນສະພານເດີພີ່ນ້ອງເດີ ມິດຕະພາບໄທລາວເນາະ. ຈັກຊິເຮັດຈັ່ງໃດ ບໍ່ມີສຽງພີ່ນ້ອງ. ສາວຫົງນີ້ກໍຍ່າງເຂົ້າໄປເຂົ້າມາ. ອັນນີ້ກໍຄົນທີ່ແບບເຂົາເຈົ້າມາກາບມາໄຫວ້ສັກກາລະບູຊາເນາະ ກະບາງຄົນກະ ມັນຮ້ອນແດດເນາະພີ່ນ້ອງ ກາບໄຫວ້ແລ້ວ ແລ້ວກໍອອກໄປຢູ່ນອກ ຫຼືວ່າໄປຫາບ່ອນນັ່ງ ຫາບ່ອນຢູ່ບ່ອນເຊົາ ໄປຫາບ່ອນກິນເຂົ້າກິນນ້ຳເນາະ. ຖ້າຫຼວງປູ່ສີລາເພິ່ນມາເນາະ ດຽວເພິ່ນກໍຊິມາແລ້ວ. ຕອນນີ້ກໍເປັນເວລາ 9 ໂມງ 10 ໂມງນີ້ແຫຼະ ເພິ່ນເຮັດພິທີກໍປະມານບ່າຍໂມງເນາະ. ອັນນີ້ກໍຊິເປັນບ່ອນທີ່ລົງໄປປ່ອຍປູປ່ອຍປາເນາະ. ນີ້ຊຸດກ່ອນນະ ສາວຫົງລົງໄປໃນນີ້ແຫຼະ ແລ້ວສຽງມັນສະທ້ອນ ແລ້ວແລ່ນກັບຂຶ້ນມາຄືເກົ່າເນາະ ເປັນຕາຢາກຫົວ ຢ້ານເນາະ ຕົກໃຈພີ່ນ້ອງ ຂອງບໍ່ເຄີຍໄດ້ເຫັນ ບໍ່ໄດ້ເຄີຍໄດ້ຍິນຈັກເທື່ອ. ນີ້ ອັນນີ້ກໍຊິເປັນນາງນ້ອຍໆ ເພິ່ນກຳລັງລຳຖວາຍເນາະ ຟ້ອນພີ່ນ້ອງ. ນີ້ ຜູ້ໃດມີຄວາມສາມາດອີ່ຫຍັງກະລຳຖວາຍເພິ່ນເນາະ. ແຕ່ວ່າສາວຫົງກໍເປັນຜູ້ຊົມທີ່ດີຫັ້ນແຫຼະພີ່ນ້ອງ ມາເກັບພາບບັນຍາກາດໃຫ້ FC ໄດ້ເບິ່ງໄດ້ຊົມນຳກັນ. ຕອນນີ້ກໍປິດສຽງເອົາໄວ້ເນາະ ເປີດສຽງກໍບໍ່ໄດ້ເລີຍ ຍອມ. ສາມເທື່ອນີ້ລະພີ່ນ້ອງ ລົງຄລິບນະ ແດງຈຶ່ງຄືງ ກໍເລີຍທັງແບບ ລີໃຫ້ມັນໄວແດ່ ແລ້ວກໍປິດສຽງແດ່ເນາະ ໃຫ້ມັນແບບວ່າຜ່ານໄປໄວໆເນາະພີ່ນ້ອງເນາະ. ໄປຖ້າເບິ່ງຕອນຫຼວງປູ່ເພິ່ນມາຮອດເລີຍ. ນີ້ ຕອນນີ້ເພິ່ນກໍຟ້ອນກໍເຕັ້ນວ່າຊັ້ນເນາະ. ສາວຫົງກໍພະຍາຍາມແບບຖ່າຍເຫັນຫຼາຍໆມຸມ ຫຼາຍໆຕອນເນາະພີ່ນ້ອງເນາະ ເຫັນແບບຫຼາຍໆຄູ່ຫຼາຍໆຄົນ. ອັນນີ້ກໍເປັນຮູບປັ້ນເພິ່ນ ທີ່ເພິ່ນເອົາໃບຕອງກ້ວຍເນາະ ເຮັດເນາະພີ່ນ້ອງເນາະ. ນີ້ຂຽວໆນີ້ຄືຄັກກະດໍ້ ແບບຕົກແຕ່ງແບບ ປ້າ ສີມືນີ້ນະ ຈັກຊິວ່າຈັ່ງໃດເນາະ. ສາວຫົງນະເປັນຄົນທີ່ແບບວ່າເຮັດ ແບບວ່າກ່ຽວກັບຂັນໝາກເບັງ ຫຼືວ່າຮູບອີ່ຫຍັງແບບນີ້ນະ ບໍ່ໄດ້ເລີຍນະ. ມາເຫັນແລ້ວ ປ້າ ແບບຄືຊິແບບຍອມເລີຍເນາະ ສີມືນີ້ມັນສຸດຍອດໄປເລີຍພີ່ນ້ອງເອີຍ. ນີ້ກຳລັງໂຮຍດອກໄມ້ເນາະ ຟ້ອນໄປ. ອັນນີ້ເພິ່ນກໍເປັນຮ່າງຊົງເນາະ ໃສ່ຊຸດຂາວໆນີ້ນະ. ອັນທີ່ວ່າຜົມເພິ່ນນັ້ນ ຜົມເພິ່ນນະຄືຜົມອີ່ຫຼີເນາະພີ່ນ້ອງເນາະ ແບບຜົມທີ່ແບບຕັດບໍ່ໄດ້ເລີຍນະເນາະ. ບາງຄົນກໍຊິມີຜົມຍາວໆກວ່ານີ້ ແຕ່ນີ້ເພິ່ນກໍມ້ວນຂຶ້ນເນາະ. ສາວຫົງກໍເບິ່ງແຕ່ຜົມເພິ່ນຄືແປກຕາດີເນາະ ບໍ່ເຄີຍເຫັນພີ່ນ້ອງ ບໍ່ເຄີຍເຫັນກໍໄດ້ເຫັນຄລິບນີ້ນະ ແບບມາໃນງານແບບນີ້ນະ ແບບບໍ່ເຄີຍເຫັນກໍໄດ້ເຫັນ ບໍ່ເຄີຍຮູ້ກໍໄດ້ຮູ້. ເຫັນຈົນເບິດສູ່ຢ່າງສູ່ແນວເອົາໂລດເນາະ. ກໍເປັນຄັ້ງແລກຫັ້ນແຫຼະພີ່ນ້ອງ ທີ່ແບບວ່າໄດ້ມາແບບ ໄດ້ມາງານແບບນີ້ວ່າຊັ້ນຊະ ແບບງານຍິ່ງໃຫຍ່ອະລັງການແຮງເນາະ. ນີ້ເພິ່ນກໍຟ້ອນກໍລຳໄປເລື້ອຍໆນັ້ນແຫຼະ ສຽງເພງກໍພໍສຽງເພງ ສາວຫົງກໍບໍ່ຄິດວ່າມັນຊິຜິດກົດເນາະ ກໍບໍ່ຄິດວ່າມັນຊິຕິດ ບັດໄດ້ແທ້ນະມັນຕິດ ຈັກຊິເຮັດຈັ່ງໃດ. ຄັນມີສຽງແບບວ່າປະກອບໄປນຳກໍຄືຊິມ່ວນກວ່ານີ້ຢູ່ ອັນນີ້ໄດ້ຟັງແຕ່ສຽງສາວຫົງເນາະພີ່ນ້ອງ. ແລ້ວກໍກິ່ນທີ່ວ່າກິ່ນທູບກິ່ນທຽນຢູ່ນີ້ນະ ຫອມໆ ພີ່ນ້ອງ ຮູ້ສຶກວ່າແບບຫອມອີ່ຫຼີເດ້. ອັນນີ້ສາວຫົງລີໃຫ້ມັນໄວໆເນາະ ເພາະວ່າມັນບໍ່ມີສຽງ ກໍເລີຍບໍ່ຢາກໃຫ້ເບິ່ງແບບອັນເກົ່າຫັ້ນນະ ຢາກໃຫ້ແບບຜ່ານໄປແລ້ວ ແລ້ວກໍຊິປ່ຽນໄປແນວໃໝ່ເລື້ອຍໆເນາະ. ແລ້ວກິ່ນທູບກິ່ນທຽນນະກໍຫອມເນາະ ແທ້ເອົາວ່າຫອມແບບ ຫອມແບບປຽບ ຫອມແບບບໍ່ເຄີຍແບບໄດ້ກິ່ນນີ້ມາກ່ອນຫັ້ນນະ ແບບເຂົາເຈົ້າກໍເອົາທູບຫອມທຽນຫອມຫັ້ນແຫຼະເນາະ ມາຈູດເນາະພີ່ນ້ອງເນາະ. ຫອມຫຸຍໆ ຫອມແບບວ່າມີແຮງ ຫອມແບບສົດຊື່ນຫັ້ນນະ ໄດ້ກິ່ນແລ້ວກໍຮູ້ສຶກແບບ ຮູ້ສຶກດີຫັ້ນນະພີ່ນ້ອງ. ກໍບໍ່ຮູ້ວ່າເຂົາເຈົ້າຊື້ມາແຕ່ໃສເນາະ ຄັນແມ່ນວ່າສາວຫົງຮູ້ ສາວຫົງກໍຊິຊື້ມາຈູດຢູ່ເນາະ ທູບຫັ້ນນະ ທູບຫອມນະ ທຽນຫອມນະພີ່ນ້ອງ ມັນຮູ້ສຶກດີເດ້. ແຕ່ວ່າມື້ໜ້າເນາະ ຄັນໄປແລ້ວແບບຊິໄປແວະຫາ ຊິໄປເລາະຫາກ່ອນ ຊິຊື້ມາໄວ້ຈູດ ແບບຈູດໃຫ້ມັນຫອມຊື່ໆນີ້ແຫຼະ ບໍ່ໄດ້ມີພິທີລີຕອງອີ່ຫຍັງດອກ ເປັນຄວາມມັກສ່ວນໂຕເນາະພີ່ນ້ອງເນາະ. ຕອນນີ້ກໍຊິຍ່າງໄປຫາປ້າກ່ອນ ເພາະວ່າເຫັນເພິ່ນທາງຫຼັງ ບໍ່ເຫັນແລ້ວ ແຕ່ວ່າສາວຫົງກໍຍັງແບບຢືນຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ກໍເລີຍແບບບໍ່ທັນໄດ້ມາ. ຕອນນີ້ກະເດ້ ລົດເພິ່ນກຳລັງມາພີ່ນ້ອງເອີຍ ເຫັນແຕ່ລົດຫຼວງປູ່ເພິ່ນມາແລ້ວ. ຕອນນີ້ກໍໄດ້ ນີ້ຮອດປ້າແລ້ວ ນັ່ງເລີຍ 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 ເພິ່ນວ່າ. ສາວຫົງກໍຖາມ ຜ້າອັນນີ້ນະເອົາໄປໄວ້ໃສ ເພິ່ນກໍວ່າ ຖ້າຖວາຍ ເພິ່ນວ່າ ບັດຫຼວງປູ່ເພິ່ນມາເນາະ. ແລ້ວພີ່ນ້ອງກໍເບິ່ງໄປເລື້ອຍໆເນາະ. ສາວຫົງກໍຊິພາກສຽງ ຕອນນີ້ກໍເຈັບກາມເບິດແລ້ວ ເວົ້າຫຼາຍແລ້ວກໍໄດ້ ເບິ່ງເອົາພາບມັນເນາະພີ່ນ້ອງເນາະ. ພໍແບບວ່າໃຫ້ແບບໄດ້ແບບວ່າມີຄຳເວົ້າຄຳວ່າແດ່ເນາະ. ຈັກໜ້ອຍໄປເບິ່ງໄປພາບ ຈັກມີແຕ່ພາບ ສຽງກໍບໍ່ມີ ມັນກໍເລີຍບໍ່ຮູ້ບໍ່ເຂົ້າໃຈເນາະ. ສາວຫົງກໍເລີຍແບບ ຈັ່ງໃດກະພາກສຽງໃຫ້ເລີຍຊະເນາະ ແບບຄລິບນີ້ລະພາກສຽງທັງຄລິບເລີຍພີ່ນ້ອງເອີຍ. ຂອບຄຸນຫຼາຍໆເດີ ທີ່ເຂົ້າມາເບິ່ງຮັບຊົມຊ່ອງສາວຫົງເນາະ ທີ່ຍັງແບບຄອຍຊັບພອດ ຄອຍເບິ່ງໃຫ້ແບບຍອດວິວຂຶ້ນ ຍັງແບບຄອຍຊັບພອດສາວຫົງຢູ່ຕະຫຼອດມາເນາະພີ່ນ້ອງເນາະ. ສາວຫົງກໍບໍ່ມີຄຳໃດທີ່ແບບວ່າຊິເວົ້າເນາະພີ່ນ້ອງ ນອກຈາກຄຳວ່າຂອບຄຸນຫຼາຍໆເນາະ. ຕ ຕອນນີ້ສາວຫົງກໍເຫັນປ້າແລ້ວເນາະພີ່ນ້ອງ ເພິ່ນກໍນັ່ງທາງຫຼັງນີ້ ເລາະຫາຈະວ່າເພື່ອຊິເຫັນເນາະ. ສາວຫົງກໍປິດສຽງເພງໄວ້ ເພາະວ່າເພງກຳລັງຂຶ້ນເລີຍຕອນນີ້ນະ ກໍເລີຍບໍ່ຢາກຫັ້ນ ຢ້ານລົງຄລິບແລ້ວຢ້ານໄດ້ຕັດຕໍ່ໃໝ່ອີກເນາະ ຊິໄດ້ຕັດອອກອີກ ເພາະວ່າມັນຕິດລິຂະສິດເຂົາເຈົ້າເນາະ ຜິດກົດພີ່ນ້ອງ. ລົງໄປກະບໍ່ອັນນີ້ເນາະ ມັນຊິຂຶ້ນຂີດ ຂີດແດງ ຂີດອັນນັ້ນແຫຼະ ຂີດແດງ ຂີດເຫຼືອງ ບໍ່ຮູ້ອີ່ຫຍັງນີ້ແຫຼະ. ເຄີຍລົງຕອນນັ້ນລະມັນຜິດກົດ ລະຕ້ອງໄດ້ລົບຄລິບລົງໃໝ່ເນາະ ມັນກໍເລີຍຊິຫຍຸ້ງຍາກແດ່. ສາວຫົງກໍເລີຍຕັດສິນໃຈປິດສຽງເອົາໄວ້ຊະ ຊົມເອົາພາບມັນກະຢ່າງດຽວກໍພໍແລ້ວເນາະພີ່ນ້ອງ. ຢ່າງໜ້ອຍກໍຍັງໄດ້ແບບວ່າເຫັນພາບເນາະ. ຄົນກໍຫຼາຍໆ ກໍຊິບຽດກັນອີກກັນນັ້ນຖ່າຍເນາະ ຜູ້ໃດກໍຢາກຖ່າຍ ຜູ້ໃດກໍຢາກອັນນັ້ນ. ຮູບປັ້ນນີ້ກໍງາມໆ ພີ່ນ້ອງ ເຂົາເຈົ້າເອົາມາແຕ່ຫຼາຍທີ່ຫຼາຍບ່ອນເນາະ ແຕ່ລະຈັງຫວັດເຂົາເຈົ້າເຮັດ ແລ້ວກໍເຂົາເຈົ້າກໍເອົາມາຖວາຍ. ຢ່າຄືແບບອີ່ຫຼີເລີຍຫັ້ນນະ ຮູບປັ້ນນະ ໃສ່ຕາໃສ່ຫຍັງໃຫ້ຄັກແນ່ເນາະ. ບັນຍາກາດໃນງານກະຊິປະມານນີ້ເນາະ ຕອນນີ້ກະຄົນກະບໍ່ຄ່ອຍຫຼາຍປານໃດ ແຕ່ກະຊິມາເພີ່ມຢູ່ເນາະ ເພາະວ່າຕອນນີ້ນະ ເພິ່ນກຳລັງເດີນທາງມາເນາະ ຫຼວງປູ່ສິລາເພິ່ນກຳລັງເດີນທາງມາ ພີ່ນ້ອງ ບໍ່ທັນໄດ້ຮອດ ຄົນມາຖ້າ ລູກສິດລູກຫາເພິ່ນມາຖ້າ ມາຊື່ນຊົມບຸນບາລະມີເພິ່ນກະຫຼາຍໆເນາະ ແບບຫຼາຍແຮງ ຢູ່ທາງນອກພຸ້ນກະມີ ເຂົາເຈົ້າຍັງບໍ່ທັນໄດ້ເຂົ້າມາເນາະ ເພາະວ່າເພິ່ນກຳລັງເດີນທາງມາ ແລະ ບັດເພິ່ນມາຮອດກະໜ້າຊິຫຼາຍກວ່ານີ້ຢູ່ ຄົນກະໄດ້ກະຊິແບບແອອັດແບບເຕັມເລີຍເນາະ. ຖ້າເບິ່ງຖ້າຊົມໄປພ້ອມໆກັນ. ຊ່ວງເຊົ້ານະ ສາວຫົງກະມາບໍ່ທັນເນາະພີ່ນ້ອງເນາະ ຕື່ນບໍ່ທັນ ປ້າເພິ່ນມາກ່ອນ ສາວຫົງກະມານຳຫຼັງ ມານັ່ງແທັກຊີມານຳຫຼັງ ແລ້ວກະມາເບິ່ງເພິ່ນມາພອນຖວາຍບວງສວງເນາະ. ສາວຫົງນະກະມາ ແລ້ວກະພໍດີເຂົາເຈົ້າ ເຫັນເຂົາເຈົ້າຍົວໆຢູ່ທາງນອກເນາະ ຄົນທີ່ວ່າ 2,000 ຄົນ ນາງລຳ 2,000 ຄົນ ເພິ່ນມາພອນຕອນເຊົ້າໆ ຕັ້ງແຕ່ 7 ເພິ່ນເລີ່ມຕັ້ງແຕ່ 7 ໂມງເນາະ ສາວຫົງມາກະ 9 ໂມງ 10 ໂມງລະພີ່ນ້ອງ ເພື່ອອາບນ້ຳອາບໃນ ເພື່ອແຕ່ງຕົນແຕ່ງໂຕເນາະ. ແຕ່ກີ້ວ່າກະຕື່ນແຕ່ເຊົ້າຫັ້ນແຫຼະ ແຕ່ວ່າປ້າເພິ່ນຂ້າມມາ ຂ້າມມາແຕ່ເຊົ້າໂພດ ມາກັບໝູ່ສອງສາມຄົນນີ້ແຫຼະ ແລ້ວກະເລີຍວ່າ ເອີ ໄປກ່ອນເດີວ່າ ຊິນຳໄປນຳຫຼັງ ກະເລີຍສາວຫົງກະນຳມານຳຫຼັງເນາະ ແລ້ວກະມາເລາະຫາ ແລ້ວກະຫາກະເຫັນເພິ່ນມານັ່ງທາງຫຼັງສາວຫົງນີ້ແຫຼະ ສາວຫົງກະເລາະຫາເພິ່ນມາ ແລ້ວກະມານັ່ງນຳ. ຕອນນີ້ກະຖ້າເນາະ ເຂົາເຈົ້າກະຊິມາລຳຖວາຍເລື້ອຍໆເນາະພີ່ນ້ອງເນາະ ເປັນຊຸດ ເປັນຊຸດ ເປັນອັນນັ້ນເນາະ ມາຈາກຫຼາຍຈັງຫວັດ ຫຼາຍຕຳບົນ ຫຼາຍທີ່ ຫຼາຍໝ່ອງຫຼາຍບ່ອນເນາະ. ນີ້ ນາງລຳແຕ່ລະກຸ່ມລະກຸ່ມນີ້ກະບໍ່ໄດ້ມາແບບບ່ອນດຽວກັນ ມາແບບຫຼາຍແຮງ ເຂົາເຈົ້າແບບວ່າສາມັກຄີກັນເນາະພີ່ນ້ອງເນາະ ເຮັດຫຍັງກະຄືແບບວ່າ ຄົນໄທນະຊິເປັນອີ່ຫຍັງທີ່ແບບວ່າຄັນສາມັກຄີກັນແລ້ວນະ ເພິ່ນຊິແບບວ່າແບບເຮັດອອກມາໄດ້ດີເນາະ ຄືແນວນີ້ແຫຼະ ຄັນເປັນງານອີ່ຫຍັງແລ້ວເພິ່ນກະແບບວ່າມາແລ້ວ ຕາສະອອນແບບມາເຫັນຫັ້ນນະ ແບບເຂົາເຈົ້າແບບຈັດເຕັມອີ່ຫຼີເດ້. ສາວຫົງກະບໍ່ເຄີຍເຫັນຈັກເທື່ອ ຫາກະຊິມາເຫັນນີ້ແຫຼະພີ່ນ້ອງ. ຄັນວ່າເປັນງານນັ້ນງານນີ້ບໍ ເຂົາເຈົ້ານີ້ແບບ ປ້າ ຕັ້ງໜ້າຕັ້ງຕາເຮັດ ແບບເປັນກິລົງກິລາອີ່ຫຍັງຄືກັນ ຕາມທີ່ແບບສາວຫົງແບບໄປເຫັນມາເນາະ ແບບເປັນກິລາສີບໍ ເປັນອີ່ຫຍັງບໍ ເຂົາເຈົ້າແບບຕັ້ງມົກຕັ້ງໃຈ ແບບວ່າເຮັດອີ່ຫຼີອີ່ຫຼໍ ເຮັດອອກມາໃຫ້ມັນດີເນາະ ແລ້ວກະອອກມາດີພ້ອມພີ່ນ້ອງ. ຄືແນວນີ້ແຫຼະ ຄືເຂົາເຈົ້າຟ້ອນຢູ່ນີ້ເນາະ ນາງລຳນະ 2,000 ຄົນນະ ຄິດເບິ່ງເນາະວ່າເຂົາເຈົ້າແບບພ້ອມຈິດພ້ອມໃຈກັນນະສ່ຳໃດ ແລ້ວກະບາລະມີຫຼວງປູ່ເພິ່ນກະແບບວ່າເນາະ ຫຼາຍແຮງ ແບບຊິວ່າຈັ່ງໃດ ແບບມີແບບບາລະມີສູງແຮງເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ ຕໍ່ຄລິບໜ້າເດີພີ່ນ້ອງເດີ EP ໜ້າພໍ້ກັນໃໝ່ເນາະ.